ສະບາຍດີເຈົ້າທຸກຄົນ ສະບາຍດີ. ມື້ນີ້ຈະມາສອນໂຫຼດແອັບ My Unitel ເຊິ່ງເປັນແອັບຂອງ Unitel. ເມື່ອເຮົາດາວໂຫຼດແອັບນີ້ແລ້ວ ເຂົາຈະມີເງິນດາຕ້າໃຫ້ປະມານ 500 ເມກາໄບ ເງິນຟຣີໆ 500 ເມກາໄບ. ໂອເຄ ເຮົາເຂົ້າໄປທີ່ Play Store ທຳອິດເຂົ້າໄປທີ່ Play Store ເລີຍເນາະ. ເຂົ້າໄປທີ່ Play Store ແລ້ວພິມຄຳວ່າ My Unitel My Unitel ຄົ້ນຫາເຂົ້າໄປນີ້ເນາະ. ແອັບມັນຈະເປັນໜ້າຕາຈັ່ງຊີ້. ເມື່ອເຂົ້າໄປແລ້ວ ມີແຕ່ຕິດຕັ້ງ. ສຳລັບຂອງຂ້າພະເຈົ້າ ຂ້າພະເຈົ້າໄດ້ຕິດຕັ້ງໄວ້ແລ້ວ. ເມື່ອເຮົາຕິດຕັ້ງຮຽບຮ້ອຍແລ້ວກໍເປີດເຂົ້າມາເລີຍ. ໂອເຄ ມັນຈະມີລັກສະນະແບບນີ້. ອັນນີ້ຂ້າພະເຈົ້າໄດ້ລົງທະບຽນໄປແລ້ວ. ເມື່ອເຮົາອອກຈາກໂປຣແກຣມເນາະ ເຮົາອອກນອກກ່ອນ ຈະມາບອກວິທີ. ໂອເຄ ມັນຈະມາໃນແບບນີ້ ໃຫ້ປ້ອນເບີໂທລະສັບ. ຖ້າເຮົາບໍ່ມີ ເຮົາໂຫຼດໃຊ້ແອັບນີ້ເປັນຄັ້ງທຳອິດ ເຮົາກໍພຽງແຕ່ລົງມາເບິ່ງ ທາງກ້ອງສຸດເລີຍກໍຄື ທ່ານບໍ່ມີບັນຊີລົງທະບຽນ ກົດລົງທະບຽນເຂົ້າໄປເນາະ. ເອົາເບີໂທໃສ່ ເບີໂທໃສ່ໂລດ ແລ້ວລະຫັດໃສ່ຈັ່ງໃດກໍໄດ້ ລະຫັດປ້ອນໃສ່ ປະມານຫົກໂຕກໍໂອເຄແລ້ວ ລະຫັດປ້ອນໃສ່ ປ້ອນໃສ່ເລີຍເນາະ ລະຫັດ ແລ້ວກໍປ້ອນໃສ່. ແຕ່ຂອງຂ້າພະເຈົ້າ ໂອເຄເນາະ ລົງທະບຽນ ຄືຈັ່ງຊີ້ The username was exist ຄືເບີຂອງຂ້າພະເຈົ້າ ຂ້າພະເຈົ້າໄດ້ລົງທະບຽນໄປແລ້ວ ແລ້ວເຂົາຈະສົ່ງຂໍ້ຄວາມອອກມາ ເຊິ່ງຂໍ້ຄວາມມັນຈະຄືຈັ່ງຊີ້ ມັນຈະມີເບີກໍຄື 111 ສີ່ຕົວ ສົ່ງເຂົ້າມາກໍຄື OTP ລະຫັດຂອງ OTP ມັນມີ 457061 ອັນນີ້ມັນລະຫັດຂອງຂ້າພະເຈົ້າ ເຮົາກໍເອົາມາປ້ອນໃສ່ ແລ້ວຫຼັງຈາກນັ້ນມັນຈະມີ Unitel ສົ່ງຂໍ້ຄວາມມາກໍຄື You have got 500 megabyte bonus for download and setting up app My Unitel successfully ຄືທ່ານໄດ້ຮັບດາຕ້າໂບນັດ 500 ເມກາໄບຈາກການດາວໂຫຼດແອັບ ແລະ ລົງທະບຽນນຳໃຊ້ແອັບພລິເຄຊັນ My Unitel. ໂອເຄ ມື້ນີ້ກໍມີສ່ຳນີ້ທີ່ຈະມາສອນກັນ. ເຖິງມັນອາດຈະເປັນມູນລະຄ່າທີ່ນ້ອຍ ແຕ່ມັນກໍເປັນເງິນຟຣີໆໃຫ້ສຳລັບພວກເຮົາໄດ້ຫຼິ້ນ. ໂອເຄ ມື້ນີ້ກໍຕ້ອງຂອບໃຈທຸກໆຄົນຫຼາຍໆທີ່ເຂົ້າມາເບິ່ງໃນຄລິບນີ້. ຖ້າທຸກຄົນເຮັດໄດ້ກໍຢ່າລືມຄອມເມັນບອກກັນແດ່ເດີ. ຂອບໃຈຫຼາຍໆ.